ສະບາຍດີເນາະທຸກຄົນ ສະບາຍດີເນາະ. ກະຫຼັງຈາກທີ່ເຮົາຫ່າງຫາຍກັນໄປດົນ ບໍ່ໄດ້ອັດຄລິບເກືອບເປັນເດືອນແລ້ວເນາະທຸກຄົນ ທີ່ບໍ່ໄດ້ອັດຄລິບລົງ. ກະມື້ນີ້ກະໄດ້ກັບມາພົບກັນອີກເນາະ. ກະເນື່ອງຈາກວ່າມັນບໍ່ໄດ້ຄ່ອຍໄປໃສ ແລ້ວກະສຸຂະພາບເຈົ້າຂອງກະບໍ່ດີແດ່ທຸກຄົນເນາະ ກະເລີຍບໍ່ໄດ້ເຮັດຄລິບລົງໄປເນາະ. ແລ້ວກະມື້ນີ້ກະຍິນດີຕ້ອນຮັບເຂົ້າສູ່ການເດີນທາງເນາະ ເພາະວ່າມື້ນີ້ຂ້ອຍຊິໄດ້ເດີນທາງຂຶ້ນໄປເມືອງອາດສະພອນ ບ້ານດົງສານເນາະ ເຊິ່ງເປັນບ້ານພີ່ນາງ ບ້ານອ້າຍຂ້ອຍ ລາວຂຶ້ນໄປເອົາເມຍຢູ່ພຸ້ນເນາະ. ກະດົນແລ້ວລາວບໍ່ໄດ້ຂຶ້ນໄປຢາມເຂົາເຈົ້າເນາະ ດຽວມື້ນີ້ຊິເດີນທາງຂຶ້ນໄປຢາມເຂົາເຈົ້າ ແລ້ວກະຂຶ້ນໄປທາງເລກ 10 ນະທຸກຄົນ. ແລ້ວເຮົາກໍຊິໄປຕິດຕາມເບິ່ງວ່າທາງເລກ 10 ນີ້ເຂົາປົວແປງ ຫຼືວ່າແປງໄປຮອດໃສແລ້ວເນາະທຸກຄົນເນາະ. ໄປ ໄປກະເດີນທາງກັນເລີຍທຸກຄົນເອີຍ. ອັນນັ້ນທຸກຄົນ ມື້ນີ້ເຮົາກໍຊິໄປຢູ່ສອງຄົນເນາະ. ດຽວຕອນນີ້ກໍເຈົ້າທ່ານຜູ້ທີ່ຈະໄປນຳກ່ອນເນາະ ດຽວລາວມາແລ້ວກໍຊິໄດ້ເດີນທາງເນາະ. ແລ້ວກໍດົນໆບໍ່ໄດ້ນັ້ນເນາະທຸກຄົນ. ກະຈັ່ງໃດກໍຢ່າຟ້າວລືມຟ້າວໄລ່ກັນເດີທຸກຄົນເດີ. ກະຕອນນີ້ກໍຊິສາວນ້ອຍເຮັດຄລິບລົງໄປແລ້ວເນາະທຸກຄົນເນາະ ເພາະວ່າຄືຢ່າງທີ່ຂ້ອຍເວົ້າເລີຍເນາະ ມັນ ຂ້ອຍກໍບໍ່ສະບາຍແດ່ເນາະ ມີໂລກປະຈຳຕົວ ມັນກໍເລີຍບໍ່ໄດ້ຄ່ອຍເຮັດຄລິບລົງໄປປານໃດ. ແຕ່ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆທີ່ຍັງຕິດຕາມ ແລະກໍອັນນັ້ນກັນຢູ່ເນາະ. ຈັ່ງໃດກໍຢ່າຟ້າວລືມກັນເດີທຸກຄົນເດີ. ເອົາເລີຍ ໝູ່ອີກຄົນໜຶ່ງກໍມາແລ້ວນະທຸກຄົນ. ໄປ ເຮົາຊິພ້ອມເດີນທາງແລ້ວບາດນີ້ ໄປກັນເລີຍທຸກຄົນເອີຍ. ເອົາເລີຍ ບັດນີ້ເຮົາຊິໄດ້ເຂົ້າສູ່ເສັ້ນທາງເລກ 10 ແລ້ວນະທຸກຄົນ. ເປັນເສັ້ນທາງໃຫຍ່ເນາະ ເສັ້ນທາງເລກ 10. ຕອນນີ້ເຮົາກໍຮອດເສັ້ນທາງເລກ 10 ແລ້ວລະ. ນີ້ນະເປັນແຍກບ້ານນາຫົງເນາະ. ດຽວຕິດຕາມກັນໄປເບິ່ງວ່າເສັ້ນທາງເລກ 10 ເຂົາເຮັດໄປຮອດໃສແລ້ວເນາະທຸກຄົນເນາະ. ມາທຸກຄົນ ທາງດຳ ທາງອັນທີ່ມັນດີໆ ເປັນທາງໃຫຍ່ ທາງດຳນີ້ມາສຸດຢູ່ນີ້ເນາະ ສຸດຢູ່ທີ່ບ້ານດົງທ່ານີ້ເນາະ. ຕໍ່ໄປກໍຊິເປັນຫົນທາງແດງຕະຫຼອດເລີຍທຸກຄົນເອີຍ. ດຽວຕິດຕາມເບິ່ງວ່າທາງແດງເຂົາເກດໄດ້ສ່ຳໃດແລ້ວເນາະທຸກຄົນເນາະ. ນີ້ນະ ມາສຸດຢູ່ນີ້ເນາະ ທາງດຳ. ຕໍ່ໄປກໍຈະເປັນທາງແດງເລີຍບັດນີ້. ສາເຫດທີ່ເຮົາປິດໜ້າປິດຕາບັດນີ້ນະທຸກຄົນເອີຍ ມັນຈະເປັນທາງແດງ ມັນຝຸ່ນຫຼາຍເນາະ. ຖ້າເຮົາບໍ່ປິດໜ້າກໍເຕັມໝົດເລີຍຂີ້ຝຸ່ນ. ກໍເດີນທາງຕໍ່ໄປທຸກຄົນເອີຍ ເດີນທາງໄປອີກ ເພາະວ່າຫົນທາງກໍ ໄລຍະທາງກໍຍັງໄກເຕີບເນາະທຸກຄົນເນາະ. ເອົາລະທຸກຄົນ ຕອນນີ້ເຮົາກໍຮອດຢູ່ຈຸດສຸມໂນນມີໄຊແລ້ວນະ. ດຽວເຈົ້າສະເບີຍພັກກິນເຂົ້າແລ້ວເນາະ. ທາງບໍ່ໄຫວທຸກຄົນເອີຍ ທາງຢ່າງກັບດາວອັງຄານເລີຍ ຂຸມເປັນຂຸມເປັນບໍ່ຂະໜາດ. ດຽວເຮົາເຈົ້າກິນເຂົ້າກ່ອນ ດຽວຊິເດີນທາງຕໍ່. ດຽວເຈົ້າກິນເຂົ້າ ຊື້ແນວກິນເຂົ້ານະທຸກຄົນ. ມີຈ້າມເນາະ. ໄມ້ສອງ ສາມໄມ້ຫ້າບໍ່ໄດ້ບໍ່? ໄດ້. ແລະອັນນີ້ກໍເປັນຈຸດສຸມໂນນມີໄຊນະທຸກຄົນ ເປັນຈຸດສຸມນ້ອຍເນາະ ມີເຄື່ອງຂາຍແບບຕະຫຼາດແບບເຊໂນເລີຍ. ເຂົ້າແລ້ວ ເອົາມາ ພາກັນເຈົ້າກິນເຂົ້າກ່ອນນະທຸກຄົນ. ເອົານະທຸກຄົນ ຕອນນີ້ກິນເຂົ້າຮຽບຮ້ອຍແລ້ວເນາະ ດຽວເຮົາຊິເດີນທາງຕໍ່ ກະຍັງອີກໄກເຕີບແຫຼະທຸກຄົນນະ ຄືຮອດ. ຕ່ວ່າຫົນທາງນີ້ ໂອ້ ຂະໜາດທຸກຄົນເລີຍ ບໍ່ຄິດວ່າທາງມັນຊິເພປານນີ້ເນາະ ບໍ່ໄດ້ຂຶ້ນມາແຕ່ດົນແລ້ວ. ດຽວຕິດຕາມກັນໄປຕໍ່ທຸກຄົນເລີຍ ໄປ. ຕອນນີ້ກະກຳລັງຕຽມເຄື່ອງຢູ່ນະ ດຽວຊິໄດ້ເດີນທາງຕໍ່ແລ້ວນະທຸກຄົນ. ຫົນທາງນີ້ເປັນແບບນີ້ຕະຫຼອດເລີຍທຸກຄົນເອີຍ ເປັນປ່າລົງມາເນາະ ເປັນຫຼຸກເປັນໂດນເປັນຂຸມເລີຍນະທຸກຄົນເນາະ. ໄປ ຍັງບໍ່ຮອດຈຸດໝາຍ ຕ້ອງໄປອີກໄກເຕີບເລີຍທຸກຄົນເອີຍ. ມື້ນີ້ກໍແວະກິນເຂົ້າຢູ່ຈຸດຊຸມນຸມມີໄຊນະ ຫຼືວ່າອີກຊື່ໜຶ່ງກໍເຂົາເອີ້ນວ່າຈຸດຊຸມ 94 ເນາະທຸກຄົນເນາະ ເພາະວ່າຢູ່ນີ້ມັນມີຄ້າຍທະຫານ 94 ເນາະ. ໂອ້ ຕໍ່ໜ້າເຮົານີ້ມີຄ້າຍທະຫານ ແຕ່ກະຍັງບໍ່ຮອດຈຸດໝາຍ ເຮົາຕ້ອງເດີນທາງຕໍ່ໄປແລ້ວທຸກຄົນ. ແຕ່ທາງນີ້ ໂອ້ ທຸລະຫົດເລີຍທຸກຄົນເອີຍ. ມາຍາມຝົນນີ້ ບໍ່ຄືສະພາບເລີຍ ຍາມຝົນ ວ່າຫົນທາງອາຊີບທີ່ເຂົາປົວແປງມາແຕ່ຮອດແຕ່ເຂດແຖວບ້ານນາແຄຫັ້ນເນາະທຸກຄົນ ບ້ານນາແຄນ້ອຍ ບ້ານນາແຄໃຫຍ່ທີ່ເຮົາກາຍມາຫັ້ນ ມື້ກີ້ນີ້ນະ. ແຕ່ຕໍ່ໜ້າໄປນີ້ກະ ເຂົາຍັງເກດ ຫຼືວ່າຖົມຍັງບໍ່ຮອດນຳພີ້ເລີຍທຸກຄົນເອີຍ. ເປັນຄ້າຍທະຫານ 94 ເນາະ. ໂອ້ ສະພາບຫົນທາງກໍຢ່າງທີ່ທຸກຄົນເຫັນເລີຍເນາະ ເພາະວ່າເປັນຂຸມເປັນບໍ່ ເປັນທະລົກຄຸຂະຂະໜາດເລີຍ. ພາບສັ້ນໆ ຂໍອະໄພເດີທຸກຄົນເດີ ມັນໂທລະສັບເນາະ ມັນບໍ່ມີກັນສັ່ນ. ໂອ້ໂຫ ທາງໄປໄກ. ຖ້າຝົນຕົກນີ້ບໍ່ຄິດສະພາບເລີຍນີ້ເນາະ. ສຸດຍອດເລີຍ ມັນທ່ຽວບໍ່ໄດ້ພຸ້ນແຫຼະ. ບ້ານກາງບອນ. ໂອ້ ຕອນນີ້ຮອດບ້ານກາງບອນນະ. ແຕ່ເຮົາກໍໄດ້ມາຮອດບ້ານອັນທີ່ມີສວນຢາງນະ ກໍບໍ່ຮູ້ວ່າບ້ານຫຍັງນະຊື່ ກໍໜ້າຊິແມ່ນບ້ານດົງຂວາງບໍ່ ຫຼືຈັ່ງໃດນີ້ແຫຼະ ຈຳບໍ່ຄ່ອຍໄດ້ປານໃດເນາະ. ກໍມີສວນຢາງທຸກຄົນນີ້ ສວນຢາງກໍບໍ່ຄ່ອຍງາມເດ້ ບໍ່ຄືແຖວອັນທາງດົງເນາະທຸກຄົນ ທາງທີ່ມັນງາມ ອັນນີ້ມັນບໍ່ຄ່ອຍງາມເລີຍ. ໜ້າຊິບໍ່ກີດແລ້ວທຸກຄົນເອີຍ ເບິ່ງນີ້ນະ ບໍ່ຄ່ອຍງາມເລີຍສວນຢາງ ແຕ່ສະພາບທາງນີ້ແຍ່ຂະໜາດ. ໃກ້ຊິຮອດແລ້ວນະທຸກຄົນ ເພາະວ່າທາງນີ້ບາດນີ້ມັນຊິລຽບຕີນພູໄປນະບາດນີ້. ໄດ້ມາຮອດບ້ານໂຄກສຸດທ້າຍແລ້ວ ເປັນວັດເນາະ ຮອດລະ. ຄ່ອຍໄປຕໍ່ໜ້າຈະເປັນສັນພູເດ້ທຸກຄົນ ງາມເດ້ທຸກຄົນ. ຄ່ອຍໄປຕໍ່ໜ້າເປັນສັນພູເລີຍ ຕອນແລງມັນງາມເລີຍທຸກຄົນ. ສັນພູສັນແຮ່ເນາະ. ເອົາລະ ໃກ້ແລ້ວທຸກຄົນເອີຍ. ປິດບ້ານນີ້ໄປກໍແມ່ນແລ້ວເນາະ. ເອົາແລ້ວນະທຸກຄົນ ຫຼັງຈາກເດີນທາງມາຕັ້ງແຕ່ປະມານວ່າ 12 ໂມງ 11 ໂມງ 12 ໂມງເນາະ ຕອນນີ້ກໍເວລາປະມານວ່າ 3 ໂມງ 4 ໂມງບ່າຍໆນີ້ແຫຼະ ຖືວ່າມາຮອດແລ້ວທຸກຄົນນີ້. ໂອ້ ທາງສຸດທຸລະຫົດເລີຍທຸກຄົນນີ້ ທາງນັ່ງລົດມາເບື່ອຍກໍມອງເລີຍທຸກຄົນນີ້ ຄິດວ່າທາງມັນຊິບໍ່ຂະໜາດນີ້ເນາະ. ແລະນີ້ກໍ ອັນນີ້ເປັນຖຽງນາຂອງອ້າຍເນາະ ເພິ່ນມາຢູ່ຖຽງຖາວອນເລີຍ ອ້າຍກໍໄດ້ ມາກໍບໍ່ຄົບເພິ່ນຊ້ຳນະ. ໄດ້ຍິນຫຼານບອກວ່າພາລູກຜູ້ນ້ອຍຫັ້ນໄປໂຮງໝໍເນາະ ພາເພິ່ນມາພຸ້ນແຫຼະ. ເຫັນນາເພິ່ນຄັກເດ້ທຸກຄົນເອີຍ ໂອ້ ຄອຍໄປທາງພຸ້ນ ມັນຊິເປັນພູເລີຍເນາະ ເປັນພູເລີຍ ຄອຍໄປທາງພຸ້ນ. ແຕ່ວ່ານາຖຽງນີ້ຄອຍໄປແມ່ນເຫັນພູເລີຍນະ ເຫັນດ້ວຍພູສັງແຮເລີຍເນາະ. ຖືວ່າມາຮອດທີ່ໝາຍປອດໄພທຸກຄົນເອີຍ. ດຽວນີ້ກໍຊິປະມານນີ້ແຫຼະທຸກຄົນເອີຍ ເອົາໄວ້ຕິດຕາມກັນມື້ອື່ນວ່າເຮົາຊິມາເຮັດຫຍັງເນາະ ເພາະວ່າເຮົາມີແນວຊິມາລ່າມາຫຍັງນີ້ແຫຼະ ເຮົາຈັ່ງຊິມາເນາະທຸກຄົນ. ເອົາໄວ້ຕິດຕາມກັນໃນຄລິບໜ້າເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນເອີຍ. ເອົາໄວ້ຕິດຕາມກັນຕໍ່ໄປເນາະທຸກຄົນເນາະ ຄລິບຕໍ່ໄປເນາະ.